ສະບາຍດີທ່ານຜູ້ຊົມ, ອັນນີ້ຄືໃນຍາມຄ່ຳຄືນເດີ ນີ້ຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ສວຍສົດງົດງາມອີ່ຫຼີທ່ານຜູ້ຊົມເອີຍ. ໄຟແສງສີສຽງນີ້ຂອງໂຄລາດເນາະທ່ານຜູ້ຊົມເນາະ. ນະປັດຈຸບັນຄືຢູ່ໂຄລາດເດີນີ້ເດີ. ນີ້ບັນຍາກາດຂອງເມືອງໂຄລາດ, ຫົນທາງຕັດໃໝ່ເມືອງໂຄລາດ ໃນຍາມຄ່ຳຄືນ ລົດກໍຫຼາຍຫຼາຍເດ້. ນີ້ລົດນີ້ຫຼາຍຂະໜາດ ລົດວຸ່ນວັ່ນວຸ່ນວັ່ນຢູ່. ນີ້ບັນຍາກາດນີ້ ໂທ້ ລົດສັນຈອນໄປມານີ້ຫຼາຍ. ມັນກໍເປັນຕົວເມືອງໃຫຍ່ເມືອງໜຶ່ງເນາະ, ລົດກໍຫຼາຍ. ເອົາ ອັນນີ້ງານເດ້ນີ້ ງານເດ້ນີ້ ເຂົາປະດັບປະດາດອກໄຟຢູ່ແຄມທາງ. ເປັນງານກາຊາດເຂົາບໍ່ນີ້? ນີ້ໆ ແຄມທາງນີ້ທ່ານຜູ້ຊົມ. ໂອ້ ສວຍສົດງົດງາມນີ້. ຈັກງານຫຍັງ ເອີ້ນງານກາຊາດຕິເນາະ. ປະດັບປະດາແບບນີ້ ກໍມີຄົນຫຼິ້ນເດ້ ມີເດັກນ້ອຍມີຫຍັງມາຫຼິ້ນ. ອາດຊິແມ່ນເນາະ ຫຼືວ່າເປັນຕະຫຼາດບໍ່ ຫຼືວ່າໃດໆ ໃຜໃນຮູ້ນີ້ນະ. ງານຫຍັງອັນນີ້? ໂອ້ ງາມວ່າ ເຂົາປະດັບປະດາ. ໂອ້ ໃນຍາມຄ່ຳຄືນນີ້ ຕື່ນຕາຕື່ນໃຈເດ້ທ່ານຜູ້ຊົມ. ເຮົານັ່ງເບິ່ງເນາະ ບັນຍາກາດຊາຍທາງນີ້ນະ ວ່າເປັນແນວໃດໃນຍາມຄ່ຳຄືນນີ້. ມັນກໍແຕກຕ່າງເດ້ ແຕກຕ່າງຈາກກາງເວັນຫຼາຍ. ກາງຄືນກໍຄຶກຄື້ນແນວໜຶ່ງອີກ. ຄຶກຄື້ນບັນຍາກາດ ຫຼຽວໄປເຫັນໄຟແສງສີສຽງ. ອັນນີ້ກໍຫຍັງ ປຕທ ບໍ່ ຫຼືວ່າຫຍັງ ປ້ຳນ້ຳມັນນີ້. ນີ້ປ້ຳນ້ຳມັນກໍສະຫວ່າງໄສໄຫວນີ້ ດອກໄຟເຂົາເຈ. ໂອ້ ນີ້ລົດບັນທອກບັນທຸກກໍຫຼາຍ ຢູ່ແຄມຊາຍທາງ. ບັນຍາກາດກໍດີໄປແນວໜຶ່ງ ບັນຍາກາດກໍໃຫ້ໄປແນວໜຶ່ງໄດ໋. ໃນຍາມຄ່ຳຄືນກໍມາໃຫ້ອາລົມໄປແບບໜຶ່ງ. ອັນນີ້ກໍສະພານລອຍເລີຍ ສະພານລອຍເດ້ນີ້. ໂອ້ ຂະໜາດຕົວເມືອງເດ້ນີ້ ເມືອງໂຄລາດ ຈັງຫວັດໂຄລາດ. ກໍມີສະພານລອຍ ເບິ່ງຄວາມໃຫຍ່ ຄວາມອະລັງການຂອງບ້ານເມືອງເພິ່ນ ຈະເລີນ. ເລນນີ້ໄດ໋ ຢູ່ກາງນີ້ກໍມີເລນນີ້ ຫົກເລນວ່າ. ບັນຍາກາດຖະໜົນຫົນທາງຫົກເລນ. ໂອ້ ແລ່ນ ສ່ຳຊິແລ່ນ ສີ່ເລນ ຫົກເລນ. ປ້າ ນີ້ບໍລິສັດຫຍັງອັນນີ້ ສະຫວ່າງໄສໄຫວ. ນີ້ ອັນນີ້ກໍຂົວຂ້າມທາງບໍ່ ຫຼືວ່າສະພານລອຍກີ້ນີ້ ສະພານລອຍເດ້ເນາະ. ລົດສັນຈອນໄປມາກໍ ໂອ້ ຫຼາຍ. ບັນຍາກາດກໍດີໄປໜ້ອຍໜຶ່ງ ຫຼຽວໄປໃນຍາມກາງຄືນ. ຂອບອົກຂອບໃຈເດີທີ່ຕິດຕາມ.